າຍດີປີໃໝ່ລາວ ພຸດທະສັກກະລາດ 2568. ທ່ານຜູ້ຊົມ, ມື້ນີ້ທີມງານຂ່າວພາກສະໜາມໂທລະພາບກອງທັບ ໄດ້ລົງພື້ນທີ່ເພື່ອທີ່ຈະພາທ່ານຜູ້ຊົມນັ້ນມາຮັບຊົມພາບບັນຍາກາດໃນມື້ບຸນປີໃໝ່ລາວ, ເຊິ່ງມື້ນີ້ກໍເປັນມື້ທີສອງຂອງການສະເຫຼີມສະຫຼອງບຸນປີໃໝ່ລາວຂອງຄົນລາວຊາວພຸດເຮົາ ແລະ ເຊື່ອວ່າມື້ນີ້ກໍກົງກັບວັນເນົາ. ແນ່ນອນວ່າມື້ນີ້ຈະໃຫ້ທ່ານຜູ້ຊົມນັ້ນມາເບິ່ງພາບບັນຍາກາດຂອງການຫົດສົງນ້ຳພະຂອງພໍ່ແມ່ປະຊາຊົນລາວ, ເວົ້າລວມເວົ້າສະເພາະກໍຄືຊາວນະຄອນຫຼວງວຽງຈັນ ທີ່ບໍ່ປະຮີດໃຫ້ໝອງ ບໍ່ປະຄອງໃຫ້ເສົ້າ, ໄດ້ພາຄອບພາຄົວເຕົ້າໂຮມຄວາມສາມັກຄີກັນ ມາຫົດສົງນ້ຳພະຕາມຮີດຄອງປະເພນີທີ່ເຄີຍປະຕິບັດກັນມາຕັ້ງແຕ່ດົນນານ. ແລະ ຕໍ່ໄປຈະພາທ່ານຜູ້ຊົມນັ້ນໄປເບິ່ງພາບບັນຍາກາດຢູ່ພາຍໃນວັດສີເມືອງ ໃນການມາຫົດສົງນ້ຳພະຂອງພໍ່ແມ່ປະຊາຊົນລາວເຮົາ ແລະ ລວມເຖິງການປະຕິບັດໜ້າທີ່ຂອງອ້າຍນ້ອງກຳລັງປ້ອງກັນຊາດ ປ້ອງກັນຄວາມສະຫງົບ ເຊິ່ງຈະເປັນແນວໃດນັ້ນ ເຮົາມາຕິດຕາມຮັບຊົມພ້ອມກັນ. ເຮົາ ຮ້ອຍໂທ ອາມິດ ອຸທະຈັນ ມາຈາກກອງບັນຊາການທະຫານເມືອງສີສັດຕະນາກ ໄດ້ຮັບມອບໝາຍຈາກຄະນະພັກຄະນະບັນຊາໃຫ້ລົງມາປະຈຳຢູ່ຈຸດວັດສີເມືອງຂອງພວກເຮົາ. ຈຸດປະສົງຂອງພວກເຮົາໄດ້ລົງມາໄດ້ແບ່ງກຳລັງອອກເປັນຢູ່ສາມຈຸດ. ໃນການປະຕິບັດໜ້າທີ່ວຽກງານນີ້ ພວກເຮົາໄດ້ມີແຜນອັນທີໜຶ່ງ ຄືໄດ້ຮັກສາຄວາມສະຫງົບພາຍໃນວັດໃຫ້ມີຄວາມປອດໄພ, ຮັກສາຄວາມສະຫງົບໃຫ້ພໍ່ແມ່ປະຊາຊົນທີ່ມາກາບໄຫວ້ສັກກາລະບູຊາໃນຂອບເຂດນີ້ເນາະ ໃຫ້ມີຄວາມສະຫງົບ ແລະ ປອດໄພໃຫ້ໄດ້ 100 ສ່ວນ 100. ອັນນັ້ນເພິ່ນໃຫ້ເຮົາມາເຮັດວຽກຢູ່ນີ້ ກໍແມ່ນວ່າໜຶ່ງມາກໍເພື່ອລະບາຍການສັນຈອນ ເພື່ອມີຄວາມສະດວກປອດໄພເນາະ ບໍ່ມີການສັນຈອນແອອັດ ວ່າຊັ້ນຊະ. ແລະ ໃນທ້າຍນີ້ເນາະ ຢາກໃຫ້ສະຫາຍຝາກເຖິງປະຊາຊົນຜູ້ໃຊ້ລົດໃຊ້ຖະໜົນແດ່ເຈົ້າ ໃນໄລຍະບຸນປີໃໝ່. ເຈົ້າ, ສຳລັບປະຊາຊົນທີ່ມາສົງພະ ຫຼືວ່າມາຫຼິ້ນບຸນປີໃໝ່ປີນີ້ ກໍຢາກຝາກໃນການໃຊ້ລົດໃຊ້ຖະໜົນນີ້ເນາະ ກໍຈົ່ງປະຕິບັດກົດລະບຽບຈະລາຈອນໃຫ້ເຂັ້ມງວດນັ້ນແຫຼະ. ການຂັບລົດກໍໃຫ້ປະຕິບັດກົດລະບຽບຈະລາຈອນທີ່ເພິ່ນວາງອອກ ເພື່ອບໍ່ໃຫ້ມີອຸບັດຕິເຫດ ອາດຈະເຮັດໃຫ້ມີຜົນເສຍຫາຍທາງດ້ານຊັບສິນ ແລະ ກະຊີວິດເນາະ. ທ່ານຜູ້ຊົມ ແລະ ໃນທ້າຍນີ້ພວກເຮົາ ທີມງານຂ່າວພາກສະໜາມໂທລະພາບກອງທັບ ຂໍອວຍພອນໄຊປະເສີດມາຍັງທ່ານຜູ້ຊົມທຸກທ່ານ. ຂໍໃຫ້ທຸກທ່ານຈົ່ງມີສຸຂະພາບແຂງແຮງ, ມີພະລານາໄມທີ່ສົມບູນ, ມີຄວາມສຸກໃນຊີວິດສ່ວນຕົວ ແລະ ຄອບຄົວ, ປະສົບຜົນສຳເລັດໃນໜ້າທີ່ການງານທຸກປະການ. ອາໄສ ຖ່າຍພາບ, ແອນນາ ສີດາລາ ລາຍງານ.